ກາເຟຫຍັງນີ້ລູກ? ຕິມໍບໍ່? ກາຕິມໍເນາະ. ເອີ ໂອ້ ກາຕິມໍຫັ້ນແຫຼະເພິ່ນວ່ານະ. ກາເຟກາຕິມໍ. ເພິ່ນເລີ່ມປູກແລ້ວເດີ ຢູ່ປາກຊ່ອງນີ້. ເອີ ນີ້ກາເຟກາຕິມໍ ເບ້ຍໜຶ່ງປະມານຈັກພັນນີ້ລູກ ເພິ່ນຊື້ມາ? 4,000. ຮະ? 4,000 ກີບ. ໂອ້ ເພິ່ນມາແຕ່ເໜືອພຸ້ນໄດ໋ລຸງ ເພິ່ນຢູ່ອຸດົມໄຊເນາະລຸງ. ເຈົ້າຢູ່ອຸດົມໄຊເນາະ? ຫ້ວຍໄຮຂ້ອຍນະ. ຮະ? ຫ້ວຍໄຮ. ຫ້ວຍໄຮ. ແຂວງອຸດົມໄຊບໍ່? ແຂວງບໍລິຄຳໄຊ. ບໍລິຄຳໄຊ. ໂອ້ ມາໄກໄດ໋ເພິ່ນ. ເອີ ມາຊ່ວຍເພິ່ນນີ້ແຫຼະ ຊັ້ນບໍ່ມາກໍມັນຍາກມັນວຽກ. ເອີ ເອີ ນີ້ປູກໄດ້ຫຼາຍພັນເຕີບເດ້ເນາະ. ພັນປາຍແລ້ວຄັບ. ພັນປາຍແລ້ວບໍ່? ມັນປູກຍາມດິນແຫ້ງເກີນ. ນີ້ ເບ້ຍງາມຢູ່ເນາະ. ເອີ ງາມຢູ່ເບ້ຍນະ. ບອກແລ້ວນະ. ດຽວນີ້ມັນໄດ້ຢູ່ ບໍ່ ເບ້ຍນີ້ເບ້ຍທຳມະຊາດເດ້. ຝົນຕົກຫຼາຍເທື່ອເລີຍປາກຊ່ອງນີ້. ນີ້ ໂອ້ ເບ້ຍນີ້ງາມອີ່ຫຼີເບ້ຍນີ້. ວິທີການປູກຂອງເພິ່ນ ເພິ່ນຊິປາຖົງມ້ຽນໄດ້ ຕັດກົ້ນ ຕັດກົ້ນປະມານ 3 ເຊັນ ແລ້ວກັນດຶງຖົງຂຶ້ນຈັກໜ່ອຍ ເພື່ອປ້ອງກັນບໍ່ໃຫ້ຈິລໍກັດຍອດ ກັດຍອດກາເຟເພິ່ນ. ນີ້ວິທີການປູກຂອງເພິ່ນ ເລີ່ມເອົາເບ້ຍກາເຟລົງເລີຍເດີ. ລົງລະປານນີ້ຮະ. ຢູ່ເຂດເມືອງປາກຊ່ອງ ແຂວງຈຳປາສັກ ອາກາດເຢັນເດ້ທຸກຄົນເດ້. ຕອນນີ້ກະປະມານ 2 ໂມງນີ້ ນີ້ອາກາດຍັງເຢັນຢູ່ ບໍ່ແດດ ເປັນສີເງົາໆ ຄັກ. ເຂົ້າເມືອບ້ານເນາະລຸງເນາະ. ນີ້ໄຖນາເດ້ ເອົາລົດໄຖນາ. ໂອ້ ລົດນ້ອຍມັນໄຖບໍ່ລອດ ເອົາລົດໃຫຍ່ໄຖ. ຈັ່ງນະ. ໂອ້ ເອົາລົດອັນຖອກ ອັນນີ້ແທັກເຕີຫຼືວ່າໄຖທາງພຸ້ນ? ເອີ ເອົາລົດແທັກເຕີໄຖ ເອົາລົດນ້ອຍໄຖ. ເອີ ເອີ ນະ. ໂອ້ ແນວນັ້ນເນາະ. ກໍອັນນີ້ຫາລົດໄຖ ໄຖນ້ອຍໄຖໄປບໍ່ລອດ. ມັນຍາກຫຼາຍອີ່ເດ້. ເອີ ທີແລກມັນມີງົວມີຄວາຍເນາະ ມັນກໍເປັນ. ທີນີ້ມັນບໍ່ມີງົວມີຄວາຍແລ້ວເດ້ ເພື່ອເຂົາເຈົ້າຂາຍໝົດແລ້ວກໍມັນກໍຮົກຂຶ້ນຫຍ້ານະ. ເອີ ເກົ່າງົວຄວາຍຄິດ ເອີ ແປນຂຶ້ນອັນນີ້ແລ້ວເນາະ ມັນກໍລົດໄຖນ້ອຍກໍໄຖສະບາຍເດ້. ບໍ່ເວົ້າແລ້ວ ດຽວນີ້ບໍ່ມີ ພຸ້ນ ໃຫ້ເພິ່ນຊິປູກຮອດພຸ້ນໄດ໋. ຫຍ້າ ເປັນສາຍມາ ຂຶ້ນລະບາດນີ້ ເຈົ້າກໍຫົວ ຂ້ອຍກໍຫົວແລ້ວ ແລ້ວ. ໂອ້ ເພິ່ນດຶງຜຽກຄັກແນ່ໄດ໋ນີ້ ເພິ່ນດຶງຜຽກຄັກແນ່ໄດ໋ ເປັນສາຍ. ແລ້ວກໍສຽບຫຼັກໄວ້ ນີ້ ເພິ່ນກໍປູກນຳຫຼັງ ເປັນສາຍ. ປູກກາເຟພີ່ນ້ອງ ປູກກາເຟ ຫາເງິນເດີ ຫາເງິນ ຫາເງິນ. ມື້ນີ້ມາປູກກາເຟມື້ນີ້ ໄປເດີ. ເອີ ເພິ່ນເລີ່ມລົງແລ້ວ. ມື້ນີ້ມາປູກກາເຟເດີມື້ນີ້ພີ່ນ້ອງ ມາປູກກາເຟມື້ນີ້. ປູກຈະໄດ້ຍ່າງເລາະຢູ່ ປູກເລີຍ ຄືເຫັນປູກ. ສອງສາມພັນເລີຍ. ເອີ ພີ່ນ້ອງ. ໂອ້ ຂຸດຂຸມໃຫຍ່ເຕີບເນາະ. ກາເຟ ກາຕີມໍ ເພິ່ນເລີ່ມລົງແລ້ວ. ໂອເຄ ລຸຍ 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 ພີ່ນ້ອງ ລຸຍ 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 ເອີ ສູ້ ສູ້ ສູ້. ນີ້ວິທີການປູກ ເພິ່ນຊິດຶງຖົງຂຶ້ນໜ້ອຍໜຶ່ງເນາະ ເພື່ອປ້ອງກັນຈິລໍ. ໂອ້ ມີຫົວໜ້າກຳລັງໃຈວັນນີ້ຄັກໆ ວ່າ. ໂອ້ ເພາະລູກລະເບີດຈັກລູກເນາະ ເຂົາໄຖເນາະ. ນີ້ເພິ່ນຂຸດຂຸມ ໂອ້. ມື້ໜຶ່ງເຈົ້າໄດ້ຈັກຕົ້ນປູກ? ບໍ່ ມື້ກໍ 100 ປາຍແຫຼະ. 100 ປາຍ. ໂອ້. ອ້ ເກັ່ງເຕີບເລີຍເນາະ. ນີ້ເດ້ ເພິ່ນຊິດຶງຂຶ້ນໜ້ອຍໜຶ່ງ ບໍ່ໃຫ້ຈິລໍມັນອັນກັດຍອດເນາະ. ໂອ້ ກວ້າງເຕີບເດ້ ມັນຂຸດຂຸມ ດິນລົມດີເນາະ. ໂອ້ ຄາວດຽວໄປເອົາເບ້ຍ ຄາວດຽວໄປເອົາເບ້ຍໄດ້ເພິ່ນ ໄວ້ພໍແລ້ວໄດ້ເພິ່ນ. ໂອ້ ແຖວນີ້ຈູດໄມ້ແຮງຊິງາມເນາະລຸງເນາະ. ມັນໄດ້ໂຈ້ກ່ອນໄດ້ນີ້. ເພາະວ່າໂຈ້ມັນ ເພາະວ່າດິນມັນກະ ມັນໃຫ້ຊຸ່ມຕົວນີ້. ເອົາຕົວນີ້ນະ ອັນນີ້ຊິຊຸ່ມໄດ້. ເພາະວ່າມັນໄຟໄໝ້ຫຍັງໄດ້ ນາເອີຍ. ໂອ້ ເອົາໄຟອີກ ເອົາເທົາຝົນຕົກໃສ່ອີກກໍຫາໜຶ່ງແຫຼະ. ໄດ້ ບໍ່ວາງໄວ້ ຍົກໄວ້ຕົວນີ້. ອັນສອງຮູບນີ້ຄືວ່າບໍ່ປຸກ. ປູກມັນກໍຊິບໍ່ມີຄວາມມາດຕະຖານ. ອັນນີ້ດິນແຫ້ງເກີນ. ຢູ່ບ້ານເຈົ້າເຮັດໄຮ່ບໍ່ລຸງ ຫຼືເຮັດນາ? ເຮັດນາ ເຮັດນາຄັບ. ໂອ້ ຢູ່ບ້ານເຮັດນາ ເຮັດນາລຸງ. ປູກເຂົ້າ ເຮັດນາເຮັດສວນ ສວນມັນຕົ້ນນັ້ນແຫຼະ. ໂອ້ ມັນຕົ້ນເຂົາກໍເຮັດຫຼາຍກັນເນາະທາງນັ້ນເນາະ. ໂອ້ ຫຼາຍເດ້ ປູກເປັນຫຼາຍກໍໄດ້ ຜູ້ນ້ອຍກໍນ້ອຍ ຕາອີງດິນຫັ້ນລະວະ. ຜູ້ໃດມີດິນຫຼາຍກໍເຮັດຫຼາຍເນາະ. ເຈົ້າ ຜູ້ໃດດິນຫຼາຍກໍເຮັດຫຼາຍ. ໄດ້ຄືກັນ ເງິນກໍໄດ້. ກິໂລໜຶ່ງ 2500 ເນາະ ບໍ່ປີນີ້. ໂອ້ 2-3000. ຊ່ວງກ່ອນຫັ້ນລາຄາດີເນາະ. ປີກ່ອນຫັ້ນລະ 4000 ພຸ້ນບໍ? ມັນຄືສາມ ບໍ່ ຜົນສຸດທ້າຍກໍຄືມັນຕົ້ນໝົດບັດ. ຂຶ້ນລາຄາໄດ້ບັດນີ້. ຄັນແລ້ວ ກາເຟກໍມີກັນໃນທາງເໜືອເນາະ. ຈັກແລ້ວນີ້ ບໍ່ຮູ້ໄດ້ຂ້ອຍກໍໄດ້. ທາງເຈົ້າບໍ່ມີເນາະ? ບໍ່ ບໍ່ມີ. ມັນເປັນດິນຮ້ອນນະ. ປູກບໍ່ໄດ້ດອກ ອັນແຖວຫຼັກ 20 ນີ້ປູກບໍ່ໄດ້. ມັນເປັນດິນຮ້ອນ ຫຼັກ 20 ແຖວບໍ່ແມ່ນຈ້າ ອັນແຖວນີ້ນາ ສີ່ແຍກ ອັນທາງແວະຫຼັກ 20 ນີ້ກໍຢູ່. ດິນມັນກໍບໍ່ແຂງປານໃດເນາະ. ບໍ່ ອ່ອນຢູ່ດິນນະ ແຕ່ວ່າມາປູກນີ້ກໍ ຕັ້ງແຕ່ມື້ມາຄືວ່າໄດ້ 16 ມື້ນີ້ລະ. ໂອ້ ເຮັດບໍ່ໃຫ້ຕົກ. ກໍຍັງຖືວ່າປູກໄດ້ ຖືວ່າສົມບູນຢູ່ໄດ໋ດິນນີ້. ຖືວ່າສົມບູນຢູ່. ນີ້ສົມບູນ ມັນດິນມັນນິ້ມດີເດ້. ຫີນກໍບໍ່ຫຼາຍປານໃດທາງນີ້ເນາະ. ເພາະມັນດິນມັນນິ້ມດີກໍຖືວ່າໄດ້ຢູ່ ໄດ້ຜົນ. ພີ້ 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 ຢ່າບໍ່ຂີ້ຫຼົງຂີ້ລືມນີ້ແຫຼະວະ. ຕັດກົ້ນຖົງອອກເນາະ. ລົບຂຶ້ນໜ້ອຍໜຶ່ງເນາະ. ໂອ້ ໂອ້ ເພື່ອກັນມະແລງ. ຕົວນີ້ຫຼາຍເດ້ ຕົວນີ້ຫຼາຍ ຕ້ອງກັນອັນນີ້ເດ້. ເລັ່ງມືເນາະ ຄິດຮອດບ້ານແດ່ເນາະ. ເຈົ້າ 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 ເລັ່ງມືແລ້ວ ຄິດຮອດບ້ານແທ້ ເພິ່ນວ່າຊວນລູກເມຍຕິ. ມາຄາວດຽວຄິດຮອດບ້ານແລ້ວ. ໂອ້ຍ ບ້ານແທ້ກໍແມ່ນຢູ່ ມັນຄິດຮອດເມຍກັບລູກແລ້ວ. ນັ້ນຄືວ່າ ໂອ້ ຄິດຮອດລູກ ໂອ້ຍ ບໍ່ແມ່ນຄິດຮອດລູກດອກ ຄິດຮອດແມ່ມັນນຳຫັ້ນລະ ຫັ້ນນະ. ເອົາ ກັບກ່ອນລູກ. ເຈົ້າ ເຈົ້າ ໂຊກດີ. ຢູ່ດີມີແຮງ.